ເນາະພີ່ນ້ອງ ບາດນີ້ເຂົ້າມາຫາທາງນ້ອງໄກ່ທອງເພິ່ນພີ່ນ້ອງເນາະ ມາຖາມໄຖ່ວ່າເພິ່ນຊິຍໍບ້ານມື້ໃດພີ່ນ້ອງເອີຍເນາະ ເພາະວ່າມັນຍໍພ້ອມກັນບໍ່ ເພິ່ນວ່າແນວນີ້ແຫຼະເນາະ ເພິ່ນວ່າຄິດວ່າ ຫຼືວ່າຈັ່ງໃດເນາະ ຍໍພ້ອມກັນເລີຍບໍ່ ຫຼືວ່າເອົາຄົນລະມື້ເນາະ ກໍຊິໄປສອບຖາມເພິ່ນພີ່ນ້ອງເອີຍ ວ່າເພິ່ນຊິຍໍມື້ໃດ. ຕອນນີ້ຖືວ່າຊ່າງເພິ່ນຍັງທັນໄດ້ມາເນາະພີ່ນ້ອງ. ໂຕ ຕອນນີ້ເພິ່ນກໍເຄິ່ງ ຫຼືວ່າເອົາຕີນເສົາຂຶ້ນແລ້ວພີ່ນ້ອງເນາະ ທາງເຮືອນນ້ອງໄກ່ທອງເພິ່ນກໍໄດ້ພີ່ນ້ອງເອີຍ. ໂອ້ ຫາຍໄປໃສເດ້ ຄືງຽບແທ້ອັນນີ້ເນາະ. ໂອ້ ໂຕ ໄດ້ຍິນແຕ່ສຽງປາກຈໍແຈຈໍແຈພີ່ນ້ອງເນາະ. ພາກັນເຮັດຫຍັງເດ້? ໂຕ ຄົນນ້ອຍກຳລັງນອນ ນອນແລ້ວບໍ່ນະ? ສະບາຍດີນ້ອງມຸກ ສະບາຍດີ. ແມ່ເຈົ້າໄປໃສ? ກໍໄປຂຸດຂຽດ ຂຸດຂຽດ. ໂອ້ ຕອນນີ້ເອົາລູກເອົາຫຼານຖ້າພີ່ນ້ອງເນາະ ແຕ່ລະຄົນບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ ໄປຫາຢູ່ຫາກິນເນາະ ເພິ່ນຫົວ ມີແຕ່ຄົນດຸໆ ພີ່ນ້ອງເນາະ. ເອົານີ້ນ້ອງມຸກ ເອົາ ກິນນຳກັນເດີລູກຫຼ້າ ຂອບໃຈກ່ອນ ຖູຍ່າດູ ຖູຍ່າ ຂອບໃຈ. ເອົາ ໄປກິນກັບນ້ອງໄກ່ທອງເດີ. ໄປເລີຍ ໄປແລ້ວພີ່ນ້ອງເອີຍເນາະ ໄດ້ນົມ ນົມແລັກຕາຊອຍ ຄົນນ້ອຍ ໂອ້ ໝາກໍຂຶ້ນ ເອົາ ຕົກ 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 ລົງມາໄວ້ ລົງມາ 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 ລົງມາໄວ້ ລົງມາພີ້ ລົງມາ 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 ລົງມາພີ້ໄວ້ ໄວ້ ມາໄວ້ ໄດ້ລູກເດ້ນີ້ ໝາໂຕນີ້ໄດ້ລູກພີ່ນ້ອງເນາະ. ໄດ້ ກໍໄປເບິ່ງຄົນນ້ອຍກ່ອນພີ່ນ້ອງເນາະ ຄົນນ້ອຍເປັນຈັ່ງໃດ ເພິ່ນໃຫຍ່ແລ້ວບໍ່? ໃຫຍ່ ຢ່າວ່າສອງມື້ແລ່ນແລ້ວ ສອງມື້ແລ່ນແລ້ວເດ້ພີ່ນ້ອງ. ມາແລ້ວ ສະບາຍດີເດີທາງນີ້ ສະບາຍດີ. ແມ່ເພິ່ນໄປຫຍັງເກາະ? ໄປຂຸດຂຽດ. ໂອ້ ຂຸດຂຽດ. ໂອ້ ແມ່ກໍບໍ່ໄດ້ຢູ່ບໍ່ໄດ້ເຊົາໄປເນາະ ໄປຫາຢູ່ຫາກິນ. ໂອ້ ໃຫຍ່ແລ້ວ ໃຫຍ່ແລ້ວພີ່ນ້ອງເອີຍ. ປາໂຕ ບໍ່ຮ້ອນບໍ່ ໃສ່ຊຸດໜາແທ້ນະ? ບໍ່ຮ້ອນບໍ່? ບໍ່ຕຸ້ມໂຮມຫຼາຍກໍຢ່າ ຍາມໜາວໆ ຍັງໃສ່ຊຸດໜາໆ. ເອົາ ກໍໃຫຍ່ໄດ້ນີ້ ມື້ນັ້ນຍັງນ້ອຍໆຢູ່ ຫາກໍໄດ້ປະມານໄດ້ບໍ່ທິດໜຶ່ງ ໄດ້ບໍ່ທິດໜຶ່ງ ໃຫຍ່ຂຶ້ນເລີຍ ແປັບດຽວ ຄົນໃຫຍ່ນຳລົມນຳແລ້ງພີ່ນ້ອງ. ອັນນີ້ກວບ ແລ້ວກໍເອົານີ້ກວບນຳ. ຊື່ນ້ອງສຸກພີ່ນ້ອງເນາະ ຜູ້ຊາຍ ນ້ອງສຸກ ນ້ອງຂອງນ້ອງມຸກ. ແມ່ໄປຫາກິນ ສະຫຼັບກັນໄປຫາກິນພຸ້ນນະ ນ້ອງພອນກໍໄປ ໄປເຄິ່ງໜຶ່ງ ຍັງເຄິ່ງໜຶ່ງ ໄປກັບພໍ່ເພິ່ນເນາະ ເພິ່ນໄປກັບພໍ່ເພິ່ນ ໄປຫາຂຸດຂຽດວ່າຊັ້ນ. ໄປຫາທາງໃດຂຽດນະ? ໄປທາງພີ້. ໂອ້ ເອົ້າ ໄດ້ແລ້ວບັດນີ້ ເພິ່ນມາໃຫ້ເອື້ອຍເພິ່ນ. ໂອ້ ໂອ້ ຫາວນອນແລ້ວທາງນັ້ນ. ແຊບບໍ່? ແຊບບໍ່? ແຊບ ແອມ ແອມ ໂດຍວ່າດູ ໂດຍ ໂດຍ ໂອເຄ ເລື່ອງສອນງ່າຍ. ເຈົ້າກິນເຂົ້າແລ້ວ? ກິນແລ້ວເຂົ້າ? ກິນເຂົ້າແລ້ວ? ກິນກັບຫຍັງກິນເຂົ້າ? ຮະ? ກິນກັບຫຍັງກິນເຂົ້າ? ເພິ່ນບໍ່ເຂົ້າໃຈເນາະ ເພິ່ນເຂົ້າໃຈ ເພິ່ນບໍ່ເຂົ້າໃຈ. ນັ້ນເບິດເລີຍ ກອກໂລດ ຊິທັງກອກໂລດ. ໂອ້ ໄປຫາກິນເຄິ່ງກິນ ໄປຫາຂອງກິນເຄິ່ງໜຶ່ງເນາະ. ຊຸມເຈົ້າບໍ່ໄດ້ໄປບໍ່ມື້ນີ້? ພັກຜ່ອນ. ມື້ຄືນນີ້ກໍໄປບໍ່ ຫຼືບໍ່ໄດ້ໄປ? ໄປ. ໄປໃສ? ໄດ້ບໍ່? ໄດ້. ໃສ່ປາມາເບິ່ງດູ. ໝົດແລ້ວ ເບິດແລ້ວ ກິນເບິດແລ້ວ. ໂດຍ. ກິນນົມເນາະ. ເບິດແລ້ວລູກຫຼ້າ ມັນເບິດແລ້ວ. ກຸມແດກເອົາ ກຸມຫາຍລົງ ມັນເບິດແລ້ວກໍກຸມເຈາະເອົາ. ຫັ້ນ ສັ່ນ ມັນຍັງດັງກະລັອກກະລັອກກະລັອກຢູ່ຫັ້ນ. ທໍ່ມັນລະເລີງບໍ່? ໂອ້ ກິນຄັກກິນແນ່ເລີຍ. ແຊບບໍ່? ມັກແຮງບໍ່? ເອີ ສອງອີກ. ມັນບໍ່ມີຕອນມັນດອກ ມີແຕ່ນ້ຳມັນ ເດຊິເອົາບ່ວງສົດ ຫົວອີກແລ້ວກໍໄດ້. ມີແຕ່ນ້ຳມັນໂລດ ມັນບໍ່ມີຕອນມັນເດ້ນີ້ ບໍ່ຄືແກງປາແກງກົບເດ້ ມີຕອນມັນ. ກິນຄັກກິນແນ່ອີ່ຫຼີ. ໃສ ເບິດແລ້ວບໍ່? ຮະ ໂດຍ ຍັງຢູ່. ເອົາ ກໍຈະອ່ອນ. ເອີ ທາງແມ່ເພິ່ນເຮັດຫຍັງ? ສະບາຍດີ. ສະບາຍດີ. ໂອ້ຍ ເຮັດຫຍັງ? ສ້າງໜ້າມຶງຈະໄປຕາ ຫຍັງ? ຊັກເສື້ອຜ້າ. ອໍ ໂດຍ ຊັກເສື້ອຜ້າ. ເມື່ອຍບໍ່? ມື້ນີ້ໄຄແນ່ເນາະ ອາກາດ. ເມື່ອຍແຫຼະ. ຖືວ່າມີກຳລັງໃຈເຮັດເນາະ ງານເຮັດວຽກນີ້. ໂດຍ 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 ໄປຫາຂອງກິນກໍມ່ວນຄືວ່າເນາະ. ໂດຍ ມ່ວນ ມ່ວນແຫຼະ. ມີແຮງແລ້ວຊິໄດ້ເຮືອນແລ້ວພີ່ນ້ອງເອີຍ. ເຫິງບໍ່ໄດ້ຊິແອ້ມນີ້ ຈັກໜ້ອຍກ່ອນເນາະ ເພາະວ່າເພິ່ນຍັງເຮັດອັນເຮືອນອັນນັ້ນກ່ອນພີ່ນ້ອງເອີຍ. ຈັກໜ້ອຍກໍຊິແອ້ມ ເຮັດຕອນນັ້ນໄປກ່ອນ. ມື້ໃດຊິຍໍນີ້ຮະ? ມື້ວັນພຸດ. ວັນພຸດ ພໍດີພ້ອມກັນເລີຍ. ໂດຍ. ສົມມຸດວ່າຍໍວັນຄານນີ້ໄດ້ບໍ່? ບໍ່ໄດ້ບໍ່? ໂອ້ຍ ບໍ່ໄດ້. ວັນແຂງເດ້ເນາະ ວັນຄານເນາະ. ວັນແຂງ. ສົມມຸດວ່າພະຫັດເດ້ຊະບາດນີ້? ພະຫັດກໍບໍ່ໄດ້. ພະຫັດກໍບໍ່ໄດ້ອີກເນາະ. ໂດຍ. ພະຫັດຕົກປາເພິ່ນເວົ້າ. ໂດຍ. ພຸດ ແມ່ນຫຍັງກໍເພິ່ນເອີ້ນ ລືມແລ້ວ ລືມ ເວົ້າດູ ເຂົາເຈົ້າວ່າໄດ້ ຫຍັງກໍ ພຸດ ໂອ້ຍ ເວົ້າບໍ່ເປັນຂ້ອຍກໍໄດ້ ຈັກເພິ່ນເວົ້າໄດ້ເນາະ. ເອີ. ວັນພຸດກັບວັນພະຫັດ. ພະຫັດກໍຍໍບໍ່ໄດ້. ພະຫັດກໍຍໍບໍ່ໄດ້. ພຸດຕົກບ້ານ ພະຫັດຕົກປ່າເນາະ ເພິ່ນເນາະ. ໂດຍ ໂດຍ. ຫາກະຄິດອອກ ລືມ. ເພາະວ່າ ພຸດຕົກບ້ານ ພະຫັດຕົກປ່າ. ວ່າຊິຍໍເຮືອນຫັ້ນ ຂ້ອຍກໍດີລະ ດີໃຈແລ້ວ. ເອີ ເພາະວ່າວັນ ວັນພຸດ. ວັນພຸດ. ບໍ່ແມ່ນວັນພຸດ. ວັນສຸກ. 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 ເອີ ວັນສຸກໄດ້ບໍ່? ວັນສຸກ ຄັນຍໍເຮືອນຫັ້ນໄດ້ ຂ້ອຍກໍດີໃຈຫຼາຍໆ. ວັນສຸກສະໜຸກສະໜານ. ເອີ ຫຼືວ່າຊິເອົາວັນສຸກບໍ່? ໂດຍ ໂດຍ. ວັນສຸກກໍດີ ມັນຈັ່ງຄັກ. ເອົາວັນສຸກກໍດີ ງາມ. ເອີ ນ້ຳມັນຕົກລົງໄປ. ວັນພຸດບັດຍໍເຮືອນຫຼັງນັ້ນ. ເຂົາລິນດາ. ຍໍເຮືອນນ້ອງລິນດາ ກັບຍ່າ ຫຼືວ່າຊິຍໍພ້ອມກັນບໍ່ ຫຼືວ່າຈັ່ງໃດ? ເອົ້າ ຍໍປາງເລີຍ ຄັນມີຄົນຫຼາຍ. ເອີ ກໍມີຄົນຫຼາຍ ພ້ອມກັນກໍໄດ້. ຢ້ານມັນເມື່ອຍເນາະ. ໂດຍ. ທຳມະດານີ້ສະຫຼັບກັນເອົາ ມັນຈັ່ງບໍ່ເມື່ອຍ. ອັນນີ້ຍໍໂຕໃດຍໍເສົາໂຕນີ້ບໍ່ຂຶ້ນ ມັນເມື່ອຍ. ທາງນັ້ນເບິດແຮງທາງນັ້ນເລີຍ. ໂດຍ. ມາຍໍໂຕນີ້ຫ້ອຍມັນກໍ ຫຼືວ່າຄົນຫຼາຍກໍຍໍ ແລ້ວແຕ່ຫັ້ນນາ ປະມານນີ້ ແລ້ວແຕ່ສະດວກວ່າຊັ້ນ. ເອົ້າ ບໍ່ແບ່ງເອົາ. ຄຳແບ່ງກໍ ໂອ້ ຄົນໜ້ອຍບໍ່ ເຂົາວ່າຄົນຫຼາຍກໍຍໍໂລດ ແລ້ວແຕ່ສະດວກເດີ. ໂດຍ ໂດຍ. ເອີ ບໍ່ມີບັນຫາຫຍັງດອກ. ເອີ ຄັນມີຄົນກໍຍໍ ຄັນບໍ່ມີຄົນກໍຖ້າກໍໄດ້. ວັນສຸກກໍບໍ່ໄດ້ຟ້າວປານໃດຕິ ຫຼືຈັ່ງໃດ? ໂດຍ ຄັນວ່າຟ້າວກໍຍໍພ້ອມກັນ ກໍແລ້ວແຕ່ຊຸມເຈົ້າວ່າກັນ ກໍບໍ່ຮູ້ຄືກັນ. ວັນສຸກສະໜຸກສະໜານ. ເອີ ແມ່ນແຫຼະ ວັນສຸກສະໜຸກ. ແຕ່ວ່າທາງບ່າວລາວວ່າຊິຍໍມື້ວັນສຸກ. ໂອ້ຍ ບໍ່ລະບໍ່? ດີໃຈເລີຍໄດ້. ເອີ ໂອເຄ ວັນສຸກກໍໄດ້ ເອົາ. ວັນພຸດນີ້ລະ ວັນພຸດນີ້ບໍ່ແມ່ນລາວໄປສັງປາບໍ່? ຫຶ? ແມ່ນເພິ່ນໄປສັງປາ ບໍ່ລະ? ບໍ່. ປາຫັ້ນ ຄັນບໍ່ມີຫັ້ນ ນ້ອງຂ້ອຍຊິໂທຫາ. ປາ. ໂດຍ. ພາກັນໄດ້ຫຼາຍບໍ່ມື້ຄືນນີ້ປາ? ບໍ່ມີແລ້ວ. ຄືນນີ້ບໍ່ມີ. ໄດ້ພໍກິນເນາະ ໄປໄລ່ຫຼາຍມື້ແລ້ວມັນກໍປົບກັນແລ້ວມັນກໍໄດ້. ມີແຕ່ກຸ້ງຫັ້ນແຫຼະ. ເອີ. ເມື່ ອວານນີ້ປາໂຕໃຫຍ່ບໍ່ໄດ້ ພາກັນໄລ່ຮອບແລ້ວ ໂອ້ຍ ເສຍຊ້ຳ. ປາໃຫຍ່ອີ່ຫຼີຊ້ຳ ບໍ່ໄດ້. ຈັກມັນລິບເຂົ້າໄປໄດ້ໃດ ລິບເຂົ້າໄປເລີຍ. ຮຽກວ່າໄລ່ລົງ. ຜູ້ໜຶ່ງໂຕ່ງຢູ່ລຸ່ມ ຜູ້ໜຶ່ງໄລ່ລົງໄປ. ເຫັນຢູ່ປາຫາ ນ້ອງພອນໄລ່ ໄລ່ແລ້ວຫຼົບຂຶ້ນມາ ຫຼົບລົງອີກ ບາດນີ້ບໍ່ເຫັນ ບາດນີ້ ໂອ້ຍ ວ່າຊິໄດ້ຕາໂຕໃຫຍ່ໆ ວ່າຊິໄດ້ຊັອດເດັດໆ ວ່າຊິເຮັດປາໂຕໃຫຍ່ໆ ສ່ຳປະມານ 3-4 ນິ້ວນີ້ແຫຼະ ຈັກປາຫຍັງບໍ່ຮູ້. ລົງມື້ນີ້ຫັ້ນ ຖ້າເວລາມັນຂຶ້ນຫັ້ນມີແຕ່ປາກົດຫຼາຍ. ປາກົດເປັນໜວດເນາະ. ໂອ້ຍ ປາເຄິງບໍ່? ປາກົດກໍຍາມຝົນຕົກໃໝ່ຫັ້ນແຫຼະ. ເອີ ຍາມນີ້ມັນບໍ່ມີ. ປາກົດວ່າປາລຳ ໜວດຍາວໆ ໜວດ ຄັກກໍໄດ້ງາມເລີຍປານີ້. ມັນປັກບໍ່ປານີ້ ກໍຄືປາດຸກບໍ່? ມັນປັກໄປກະຕິກໍຈົນຫຽມ. ເບິ່ງເອົາ ອາກາປຸຍໄປຈົນປັກຈົນເຄີຍ. ຮະ? ເປັນຫຍັງເກາະ? ອັນນີ້ວ່າປາກົດຫັ້ນນະ ບໍ່ແມ່ນປາກົດ ປາຈະລັງ. ລາວເທິງເອີ້ນຈະລັງ. ມັນປັກບໍ່? ໂດຍ. ປັກແລ້ວເຈັບບໍ່? ຊ້ຳບໍ່ປາດຸກ? ໂອ້ ຈົນໄຫ້. ປາ ສະແດງວ່າມັນເຈັບອີ່ຫຼີສະປາຍເນາະ. ໂດຍ. ມີພິດເນາະ. ໂດຍ. ໂອ້ຍ ນ້ອງປຸຍເອົາຜົວແລ້ວກະຊິໄປຢາມທາງເຮືອນຜົວເພິ່ນແຫຼະເນາະ. ໃສ ຜົວບ້ານໃດ? ແຖວບ້ານໃດ? ໂອ້ ທາງວ່າ ເອີຍ ປຸຍ ຂ້ອຍຊິມາໄດ໋. ໂອ້ຍ ລາວພາຂ້ອຍຄິດຮອດເຈົ້າແລ້ວ. ມີວ່າແຕ່ໃສບໍ່ມີ. ມີ ຄົນຮ້ອງວ່າມີ ຄົນຮ້ອງກັນ. ເພິ່ນໄປແຕ່ເຊົ້າພຸ້ນບໍ່? ໂດຍ. ໄປແຕ່ເຊົ້າພຸ້ນພີ່ນ້ອງ ໄປຫາກິນ ໄປຄູ່ມື້. ອໍ ໂອ້ ແກ່ຄວາຍ. ໂອ້ ທາງນ້ອງມົກກໍໄດ້ ຫຼິ້ນມາລຳມາແລມລະ. ຊ່າງບໍ່ໄດ້ມາບໍ່ມື້ນີ້? ເພິ່ນພັກບໍ່? ແລ້ວແລ້ວເດ້. ມີແຕ່ຖ້າຍໍຢ່າງດຽວເນາະ. ໂດຍ ໂດຍ. ໂອເຄ ໂອເຄ. ຖ້າຍໍແລ້ວ. ອໍ ກົບເດ້ຊະ ເພິ່ນກົບແລ້ວຫຼືຍັງ? ຍັງບໍ່ໄດ້ກົບ. ເອົ້າ ປົກກະຕິກໍກົບໄມ້ຖ້າແລ້ວບໍ່ແມ່ນບໍ່? ຫຼືຊິຖ້າຍໍກ່ອນຈັ່ງກົບ? ຍໍຂຶ້ນ ນັ້ນລະ ຊ່າງກໍເຮັດຕໍ່ອີກ. ເອົາ ເອົາ ບາດນີ້ ຍັງບໍ່ທັນໄດ້ຍໍ. ຖືວ່າດີໃຈຫຼາຍເນາະ. ດີໃຈ ດີໃຈ. ຄະແນນບໍ່ໜາວແຫຼະ ນອນກໍສະບາຍແລ້ວບາດນີ້. ໂດຍ. ບາດນີ້ຍາມຮ້ອນບາດນີ້ເນາະ ໄຟເດ້ຊະບາດນີ້ ໄຟຟ້າ ບໍ່ມີ ບໍ່ມີໄຟຟ້າເດ້ເນາະ. ອັນນີ້ຂໍຕໍ່ນຳເພິ່ນນີ້ເນາະ ຂໍດຶງສາຍຕໍ່ນຳເພິ່ນ ຂໍນຳແມ່ປຸຍ. ເພິ່ນມີໂມບາຍ. ອໍ ຄ່ຳເຂົ້ານີ້ຈັກຊິເທົ່າໃດພີ່ນ້ອງເນາະ ເຂົ້າໄຟ ຈັກເລີຍ ຕ້ອງໄດ້ຖາມຊ່າງໄຟເພິ່ນອີກເດ້ນີ້. ເຂົ້າໄຟກໍຍາມຮ້ອນກໍເປີດພັດລົມບັດນີ້ ຫຼືວ່າຊິເຂົ້າໄປນອນໃນປ່າບໍ່ ເຢັນ ຍາມຮ້ອນ ພາກັນມຸດເຂົ້າໄປ ເຢັນໄດ໋ ເຢັນ ເຂົາວ່າເຢັນອັນທຳມະຊາດດອກ ນອນງ່າຍ ມັດໃສ່ຕົ້ນໄມ້ແລ້ວກໍ ແມ່ນໆ ໄປມັດໃສ່ຕົ້ນໄມ້ ດີແຫຼະ ຊຸມເຈົ້າຢູ່ໃນໃກ້ປ່ານີ້ ໂຕນັ້ນ ໂອ້ ຢາກຮ້ອນ. ໂອ້ຍ ຍາມແລ້ງຈັ່ງນັ້ນເບິ່ງ ຮ້ອນຈົນ ໄຟໄໝ້ ໂອ້ ນີ້ກໍດີໃຈແຫຼະ ແມ່ນ ໆ ດີໃຈ ບ່ອນຢູ່ ບ່ອນຢູ່ຫັ້ນບໍ່ໄດ້ໄກກັນກັບ ແມ່ນໆ ເສັ້ນທາງ ແມ່ນ ບໍ່ໄດ້ໄກ. ໂອ້ ຕໍ່ໜ້າທາງນີ້ແຮງຄັກແລ້ວນີ້ ແຕ່ເບິ່ງຕະໜ້ອຍຕະໜ້າໄປ ໄດ້ດິນໜ້າທາງກໍດີໃຈແລ້ວ ບໍ່ ຍາມສົງການຂາຍຕີນໄກ່. ມີເຫດຜົນ ມີເຫດຜົນ ເພິ່ນຄິດດີ ຄວາມຄິດດີ ຄວາມຄິດດີ. ໂອ້ຍ ເບິ່ງຄົນທີ່ໄທ ຄົນແຂກກໍມາແວ່ນີ້ ຄິດວ່າເພິ່ນໄດ້ໄປນຳຜູ້ບ່າວໄປເລີຍ. ໂອ້ ຍົວເອົາເງິນເຂົາກໍບໍ່ໄດ້ ມີແຕ່ລັກເອົາແລ້ວກໍແລ້ວ. ໂອ້ຍ ໂຕຍົວະລັກເອົາໂລດ ຂາຍຫຼາຍຢ່າງແຫຼະ ໄປຫາຂອງປ່າຂອງດົງມາຂາຍ. ແບບ ມາກະມີເຝີໄດ້ໄໝ? ຢ່າ ເຮັດເຝີບໍ່? ຕຳບັກຫຸ່ງ ຕຳບັກຫຸ່ງ ໂອເຄ ດຽວຊິມາກິນດອກຕຳບັກຫຸ່ງ ໃຊ້ເງິນບາດເດ້ ບາດແລ້ວຊິມາຈ່າຍ ບາດມີບາດບໍ່ມີ ຕຳໂລດ. ເຫັນດີ. ຕັງເນີເຈົ້ານະ. ເຈົ້າກໍເປັນບ້ານເບິດແລ້ວ ຕອນໜ້າໄປເປັນບ້ານເບິດແລ້ວ ເຈົ້າກໍຂາຍໄດ້ນີ້ ເປັນບ້ານໝົດແລ້ວ ເປັນບ້ານໝົດ ບໍ່ມີແລ້ວວ່າຊິມີປ່າແທ້ໆ. ຂະໜາດນັ້ນນີ້ກໍໝົດແລ້ວ ໝົດແລ້ວ ລາວດຸດອັນນີ້ກໍໝົດແລ້ວ. ໂອ້ ທາງບ່າວລາວວ່າຊິດຸດອັນນີ້ ຂ້ອຍຊິປູກເຮືອນອັນນີ້ ລາວວ່າ ແນວນັ້ນບໍ່? ໂດຍ. ເພິ່ນວ່າມີເຮືອນເຮັດໄດ້ອີກ ເພາະວ່າຄັນເຈົ້າດຸດອັນນີ້ກໍຫຍັບໃຫ້ຂ້ອຍຫັ້ນກວ້າງໆນີ້ເດີ ຂ້ອຍກໍຂໍອີກ ນັ່ງນຳບ່າວລາວອີກ. ປານີ້ເອົາໄວ້ ມີເຫົາບໍ່ ຫຼືບໍ່ມີ? ມີ ໝັ່ນສະຫົວເດີ ຫຼືວ່າຊິຕັດຫົວໂລ້ນບໍ່? ບໍ່ມີຫຍັງ ຕັດຫົວໂລ້ນບໍ່? ຕັດບໍ່? ຢ່າລາວ ໂທໂລດ ບໍ່ ລາວວ່າ ມີເຮົາຢູ່ຫຼາຍ. ອໍ ໂຕ ຄິດວ່າມີແຕ່ນ້ອງກັນຍາ ນ້ອງກັນຍາກໍມີ. ພໍດີລະ ອ້າຍຫັ້ນ ກະຕິດນະ ແຕ່ນາງກັນຍາຫັ້ນແຫຼະ. ດຽວແຫຼະ ກູໄປກ່ອນ ກູບໍ່ຢູ່. ຫຶ ທ່ານນະປາດຫຍັງຫັ້ນນະ ກອດແກດກອດແກດຢູ່ບໍ່? ອໍ ປາດເອົາຕອນມັນແຫຼະ ເພິ່ນເຫັນ ເບິ່ງ ມັນແມ່ນຊິເພິ່ນວ່າມັນມີຕອນບໍ່ຈັກ ມັນມີຕອນບໍ່? ບໍ່ມີ ບໍ່ມີຕອນໄດ໋ລູກ. ນີ້ເພິ່ນປາດ ຊິເບິ່ງຕອນມັນ ປາດໃຫ້ຕອນມັນເບິດ ຈະໄປ ໂອ້ ເພິ່ນຊິປາດກິນຕອນ ມັນບໍ່ມີຕອນ ມັນຄືຕອນອັນໝາກອຶເດ້. ມາເດີ ໄປເດີ ໄປເອົາໝົກມາ. ເອົາຜ້າປາດເບິ່ງ. ດຽວເອົາຊວນມາ. ເອີ ພຸ້ນ ໄປໃຫ້ເອື້ອຍເຈົ້າປາດໄປ ເອົາຜ້າປາດ ເພິ່ນຊິວ່າມັນມີຕອນແລ້ວເນາະ. ຮະ? ມີບໍ່ຕອນມັນນະ? ເອີ ບໍ່ມີພຸ້ນນະ ຖິ້ມ. ມີເພື່ອອ້າຍຮະ. ແມ່ເພິ່ນໄປຫາກິນເນາະ ຫາຂຽດ ໂດຍ ແລ້ວກະນ້ອງພອນ ແລ້ວກະໃຜອີກບັດນີ້ ຜົວເພິ່ນເນາະ. ໂດຍ ໂດຍ. ເອີ ສາມຄົນບໍ່ໄປ? ສາມຄົນ. ສາມຄົນໄປ ສະຫຼັບກັນໄປພີ່ນ້ອງ. ໂອ້ໂຫ ແດດແລ້ວເນາະ. ວ່າຈະເຮັດສວນເທົ່ານັ້ນຄັບ ຍັງມີວຽກ. ຢ່າພາວເຮັດນາສວນນະ. ຢ້ານເບິດແຮງກ່ອນບໍ່? ຢ້ານເບິດແຮງກ່ອນເນາະ. ໂດຍ. ໃຈເຢັນໆ ຢ້ານເບິດແຮງກ່ອນ. ເຮັດຫັ້ນຄາວດຽວ. ເອີ ຖ້າເຮັດພ້ອມກັນຈະບໍ່ເມື່ອຍ ມັນມ່ວນເດ້ ເຮັດຫຼາຍຄົນເນາະ. ໂດຍ ອັນນີ້ ມັນຊ່ອຍກັນ ພ້ອມເຮັດ. ເອີ ພ້ອມເຮັດ ໂຕນີ້ ນີ້ ຄາວດຽວ. ຄືວ່າແຫຼະ ຄົນຢາກໄດ້ພີ່ນ້ອງເນາະ ແບບຄົນດຸ ຄຶດມີແຕ່ຢາກເຮັດຢ່າງດຽວ. ເອີ ດີລະ ດີລະ ຄວາມຄິດ. ວ່າຊິປູກໝາກຖົ່ວກໍຍັງບໍ່ມີ. ຍັງ ມື້ໃດເພິ່ນມາ ມື້ຍໍບໍ່ໄດ້ເນາະ ຊ່າງກະເນາະ ມື້ຍໍຈັ່ງມາ ແລ້ວກະກົບໄມ້ເລີຍ ກົບໄມ້ເສັ້ນໄມ້ເອັນໄວ້. ນ້ອງໄກ່ທອງບໍ່ໄດ້ໄປບໍ່? ບໍ່ໄດ້ໄປຫາກິນນຳອັນອ້າຍເພິ່ນບໍ່? ນ້ອງໄກ່ທອງເປັນອ້າຍບໍ່ ຫຼືເປັນອັນນ້ອງ ອັນນັ້ນເປັນເອື້ອຍ ຫຼືເປັນນ້ອງກັນ ນ້ອງພອນນະ? ນ້ອງ. ເປັນ ນ້ອງໄກ່ທອງເປັນ ເອີ ເປັນນ້ອງ ນ້ອງພອນນະເປັນອ້າຍເນາະ. ໂດຍ. ເພິ່ນຍິງນົກກະປີດມາມື້ນັ້ນ ສັບປົມມືແຫຼະ ເພິ່ນວ່າກິນບໍ່ ເພິ່ນວ່າ ໂອ້ຍ ຂ້ອຍຢ້ານເຈົ້າບໍ່ອີ່ມ ບໍ່ກິນໂລດວ່າ ນົກໂຕນ້ອຍໆ ສັບປົມມືນີ້ ຫາກມັນໝູ່ນົກອັນນີ້. ມື້ເຊົ້ານີ້ກະ ໂອ້ຍ ວ່າຂ້ອຍຊິພາຍິງດອກ. ເອີ ພາຫາໝູ່ ບໍ່ ຂ້ອຍຊິພາຍິງດອກ. ລາວມັກຫາຢູ່ຫາກິນແບບໄປໃສ່ເບັດຕອນນັ້ນເນາະ ໄດ້ປາ ຫາໄປເລື້ອຍໆ ຍາມກະປອມກໍຫາຂອງກະປອມ. ຍາມຝົນຕົກໃໝ່ຫັ້ນ ໃສ່ເບັດຫັ້ນໄປ. ເອີ ແມ່ນ ໆ ຍາມນີ້ມັນມີ ຍາມນີ້ມີແຕ່ປາເທົ່ານັ້ນແຫຼະ. ໃສ່ໝໍ້ກໍຈະ ເວລາຝົນຕົກຫັ້ນ ມີແຕ່ໃສ່ອັນນັ້ນເບັດຫັ້ນ ມີແຕ່ຖືກຫັ້ນ ມີແຕ່ປາກົດ. ເອີ ຫຼັງກະ 10 ໂຕ. ເອີ ໂອ້ ຖືກເບິດຄູ່ຫຼັງອີ່ຫຼີຊະເນາະ. ສ່ຳແຂນ. ໂອ້ ສ່ຳແຂນນີ້ ປາຫຍັງເກາະ? ປາກົດ. ປາ ສີມັນຄັກເດ້ພີ່ນ້ອງ ປາ ມັນບໍ່ມີກ້າງເນາະ ຄັກແຕ່ມັນບໍ່ມີກ້າງ. ຄັນປາສູດປາສີດໄປແລ້ວແບບປານີ້ ໂອ້ ຍອມເປັນຊີ້ກເປັນຊີ້ກກ້າງ. ຂ້ອຍກິນອັນເທື່ອໜຶ່ງຕອນນະ ຄາຄໍເປັນທິດກໍບໍ່ອອກ ລາບເລີຍ ບໍ່ກິນເລີຍປານະ. ໂອ້ຍ ວ່າເຈັບແທ້ໆ ທໍລະມານ ກືນນ້ຳລາຍກໍເຈັບ ໂອ້ຍ ວ່າ ຄັນປາໂຕໃດບໍ່ມີກ້າງນະກິນຢູ່ວ່າ ປາໂຕໃດມີກ້າງ ໂອ້ຍ ໃຫ້ລ້າໆກໍບໍ່ເອົາດອກ ອັນນີ້ບໍ່ໄດ້ປະໝາດມັນດອກ ລາບ. ບໍ່ແລະ ອັນນີ້ກໍເນາະ ຖືວ່າອັນແລ້ວເຮືອນບໍ່ຈັ່ງແອ້ມ ຫຼືວ່າຊິແອ້ມກ່ອນ ຫຼືຈັ່ງຊິຍໍເຮືອນກ່ອນ? ເຮືອນໂຕນີ້ ມີແຕ່ເຮັດໂຕນັ້ນກ່ອນເນາະ. ໂດຍ. ແຕ່ຈັ່ງວ່າທີຫຼັງໂຕນີ້ ບໍ່ເປັນຫຍັງດອກ ລົມກໍເບິດແລ້ວບາດນີ້ ມີແຕ່ແດດແລ້ວ. ໂດຍ. ເອີ ປະໃຫ້ເປັນແອຊະນີ້ ເປີດແອໄປເລີຍນີ້ ໃຫ້ມັນແອລົມພັດເຂົ້າມາ. ອັນນີ້ກໍຊິຮື້ເອົາ ອັນນີ້ກໍໃຫ້ ເອີ ໃສ່ແປ້ນ ຍໍໂຕນີ້ກ່ອນ. ອັນນີ້ກໍພໍຢູ່ກໍຢູ່ໃນນີ້ກ່ອນ. ເອີ ໃຫ້ຍໍໂຕນັ້ນກ່ອນ. ຢູ່ໃສກໍໄດ້ນະ ເພາະວ່າເຮົາຊິໄດ້ເຮືອນໃໝ່. ເພິ່ນວ່າ ອ້າວ ຄືບໍ່ຮື້ ບໍ່ ເຜົາກ່ອນ. ໃຫ້ຍໍໂຕນີ້ກ່ອນ. ແມ່ນໆ ວາງແຜນດີໆ ວາງແຜນໃໝ່. ບາງເທື່ອກໍ ຄັນວ່າຊິຮື້ໂຕນີ້ກໍໝົດມື້ກໍຍັງບໍ່ແລ້ວ. ແມ່ນແຫຼະ ເຮັດຫຼາຍອັນແລ້ວກໍເມື່ອຍເດ້. ເພື່ອຊິເຮັດຍໍພັດອະ ກະທະອີກ. ຕ້ອງເຮັດໄປທີລະຢ່າງກ່ອນເນາະ. ໂອ້ ຄົນນ້ອຍຕື່ນແລ້ວບໍ່? ເອີ ເພິ່ນຈະຢາກນົມບໍ່ຈັກ ເພິ່ນຢາກນົມ. ໃຜມີນົມ? ມັນຢາກ ໃຜມີນົມບໍ່? ເອົານົມໃຫ້ກິນ. ເອີ ນົມເລັກຕາຊອຍກິນບໍ່ໄດ້ດອກເນາະ ດຽວເຈັບທ້ອງ. ອ້າວ ກໍໂອເຄເນາະພີ່ນ້ອງ ມີແຕ່ວ່າມື້ຍໍພຸ້ນແຫຼະ ຈັ່ງຊິມາອັບເດດເພິ່ນໃໝ່ພີ່ນ້ອງເນາະ. ຕອນນີ້ກໍທາງບ່າວນ້ອຍກໍຊິກັບໄປຫາທາງນ້ອງກັນຍາເພິ່ນກ່ອນວ່າເພິ່ນມາແລ້ວບໍ່ ແຕ່ຫາໜໍ່ໝົກໜໍ່ໄມ້ເນາະ. ໂອເຄ ສະບາຍດີ ສະບາຍດີ ກັບກ່ອນ ກັບກ່ອນພີ່ນ້ອງເນາະ. ໄປ.